ເຈົ້າຢູ່ໂຮງໝໍໃດເກາະຕອນນີ້ນະ? ຢູ່ໂຮງໝໍດົງເຫັດ ແລ້ວຍ່ຽວກໍໃຫ້ອອກເທື່ອລະນິດ ເທື່ອລະນິດ ຂີ້ນະບໍ່ອອກເລີຍ ມັນເຈັບໂໜງ ໃສ່ຮອດ ໃສ່ສຸດ ແຕ່ມັນບໍ່ຂີ້ ຍ່ຽວກໍອອກເທື່ອລະນິດ ແລ້ວມັນເຈັບ ບໍ່ຍ່ຽວກໍເຈັບ ຍ່ຽວກໍເຈັບ ຍ່ຽວກໍອອກນິດໆ ອອກເທື່ອລະອັນ ບໍ່ຊ້ຳຮອດເຂົ້າເຢັນເຫຼົ້າຊ້ຳ. ເຈັບອີ່ຫຼີຕາເອີຍ. ໂດຍ ໂດຍ ເຮົາກໍເຂົ້າໃຈຢູ່ ເບິ່ງ ດຽວຊິບອກທາງອ້າຍລີອ້າຍຕຽງເພິ່ນເພີ່ມເດີ ບາງທີ ໂດຍ ໂດຍ ຫຼາຍທາງຊ່ອຍກັນຢູ່. ຄັນເຈັບແບບນີ້ນະ ມັນຊິລອດຢູ່ບໍ່ ມະແລງນີ້? ເພິ່ນ ກໍເປັນອີກໜຶ່ງກະບອກສຽງທີ່ສື່ອອກໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ຜູ້ທີ່ເພິ່ນໃຈບຸນສຸນທານເນາະ ຢາກເຮັດບຸນ ຢາກຊົດຢາກຊ່ວຍເພື່ອນມະນຸດດ້ວຍກັນເນາະ ກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ເພິ່ນຊື່ແມ່ກົງ ຢູ່ບ້ານດົງນາຂາມ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຕອນນີ້ເພິ່ນກຳລັງແລ່ນເລື່ອງຢູ່ໂຮງໝໍດົງເຫັນ ເພິ່ນທໍລະມານເຈັບປວດໃນ ນີ້ແຫຼະ ເພິ່ນປັດສະວະ ຖ່າຍໜັກຖ່າຍເບົາບໍ່ໄດ້ວ່າຊັ້ນ. ພີ່ນ້ອງເນາະ ຖືວ່າດົນນານເຕີບເລີຍໄດ໋ພີ່ນ້ອງເນາະ ບໍ່ໄດ້ມີພາບບັນຍາກາດນັ່ງເປີດກ້ອງເປີດຄລິບ ຖ່າຍຄລິບເນາະ ກາງຄ່ຳກາງຄືນຈັ່ງຊີ້ພີ່ນ້ອງເອີຍ ເນາະ. ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. ຄລິບນີ້ກະເຂົ້າປະເດັນເລີຍພີ່ນ້ອງເອີຍເນາະ ກະມາຢາກຂໍຄວາມຊ່ວຍເຫຼືອເນາະ ກັບພໍ່ແມ່ພີ່ນ້ອງ FC ນີ້ແຫຼະພີ່ນ້ອງເນາະ. ຄືບ່າວຕ້າກະມີທາງແມ່ກົງພີ່ນ້ອງເອີຍເນາະ ມີທາງແມ່ກົງ ເພິ່ນກະໄດ້ໂທມາມື້ກີ້ນີ້ເລີຍແຫຼະພີ່ນ້ອງເນາະ ນີ້ຫາກວ່າງໆ ພີ່ນ້ອງເນາະ ຫາກວ່າງໆ ນີ້ 8 ໂມງ ເຫັນບໍ່ພີ່ນ້ອງເນາະ 8 ໂມງ 53 ນາທີພີ່ນ້ອງເນາະ. ຈຳມັນບໍ່ໂຟກັສກ້ອງກໍໄດ້ ໂອ້ຍເນາະ ມື້ກີ້ນີ້ເລີຍໄດ໋ພີ່ນ້ອງເນາະ. ກະບາບລາວຈັບໃຈເລີຍພີ່ນ້ອງເນາະ ກະບາບສຸດໆເລີຍແຫຼະ ອັນຕອນທີ່ລາວຮ້ອງໄຫ້ໃສ່ມື້ກີ້ນະ ຄິດແບບຄົນທໍລະມານນະພີ່ນ້ອງເນາະ ແບບ ກໍຂໍອະນຸຍາດນຳ ຖ່າຍໜັກຖ່າຍເບົາບໍ່ອອກຫັ້ນນະ ເຈັບປວດ ລາວວ່າ ໂອ້ຍ ຮ້ອງໄຫ້ກະບາບ ຕອນນີ້ຢູ່ໂຮງໝໍດົງເຫັນພີ່ນ້ອງເອີຍ. ບ່າວຕ້າກໍຈັກຊິຊ່ອຍລາວຈັ່ງໃດແນວນີ້ລະ ກໍເລີຍມີແຕ່ວ່າຊິແນະນຳທີມງານໃຫ້ເດີວ່າຊັ້ນເນາະ ບ່າວຈິດ ບ່າວແຊນ ແລ້ວກໍທາງທີມງານເຂົາອ້າຍເພິ່ນ ເຂົາບ່າວຕຽງ ເຂົາບ່າວລີເນາະ ຫຼາຍໆຄົນນັ້ນແຫຼະວ່າ ແລ້ວກໍຊິ ນີ້ແຫຼະ ໃນນາມບ່າວຕ້າເປັນສະພານບຸນຊະພີ່ນ້ອງເນາະ ໃນນາມບ່າວຕ້າເປັນສະພານບຸນ ກໍຊິຂໍເຮັດຄລິບ ອັດຄລິບເຈົ້ານີ້ແຫຼະ ໃຫ້ຫຼາຍໆຄົນຮັບຮູ້ນຳກັນເນາະ ບາງທີພໍມີບຸນເນາະ ໄດ້ຮັບການຊ່ວຍເຫຼືອກໍດີໄປພີ່ນ້ອງເອີຍ. ແຕ່ສຳລັບບ່າວຕ້ານັ້ນ ກໍຢາກຊ່ອຍຢູ່ແຫຼະເນາະ ກະຄຳວ່າສະພານບຸນພີ່ນ້ອງເອີຍເນາະ ກະຖ້າວ່າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເຂົ້າມາ ກໍບໍ່ໄດ້ເປັນສະພານບຸນໃຫ້ເພິ່ນ ເຮົາກໍຊ່ອຍບໍ່ໄດ້ນະ. ສິ່ງທີ່ຊ່ອຍໄດ້ກໍຄືເຮັດຄລິບ ແລ້ວກໍເປັນກະບອກສຽງໃຫ້ກັບພໍ່ແມ່ພີ່ນ້ອງ FC ຜູ້ທີ່ເພິ່ນຢາກຊົດຢາກຊ່ອຍ ຫຼືວ່າຜູ້ເພິ່ນສົງສານກະບາບແຫຼະເນາະ. ແຕ່ສຳລັບສ່ວນໂຕຕອນນີ້ກໍກະບາບຢູ່ ແຕ່ວ່າເຮົາກໍຊ່ອຍຫຍັງບໍ່ໄດ້ຫຼາຍພີ່ນ້ອງເອີຍ ນອກຈາກເປັນກະບອກສຽງໃຫ້ນະ. ນີ້ ເອົາສົ່ງສຽງຫຍັງວະ ເອົາໄປຖ່າຍຖົງຍ່ຽວຢູ່. ໂອ້ ລາວຍັງນີ້ຢູ່ເນາະ. ໂດຍ ສະບາຍດີເດີ ອັນ ຈັ່ງໃດ ເພິ່ນກວດເພິ່ນຫຍັງ ເພິ່ນຂໍອະນຸຍາດນຳ ເພິ່ນແຍ່ເພິ່ນຫຍັງໃຫ້ແລ້ວບໍ່? ພໍລາວໂທມາຫາບ່າວຕ້າພີ້ນີ້ເນາະ ລາວແບບ ນີ້ໆໆ ພີ່ນ້ອງເນາະ ເບິ່ງກ່ອນເດີ ພີ່ນ້ອງເດີ. ຍ່ຽວກໍອອກນິດໆ ອອກເທົ່ານັ້ນ ບໍ່ຊ້ຳຮອດເຂົ້າເຢັນເຫຼົ້າຊ້ຳ. ນີ້ບ່າວຕ້າກໍຖ່າຍນຳບໍ່ທັນຕອນທີ່ລາວ ແບບນັ້ນຕອນນີ້ ຕາເອີຍ. ໂດຍ ໂດຍ ເຮົາກໍເຂົ້າໃຈຢູ່ ດຽວຊິບອກທາງເຈົ້າທີ່ເຮັດຫຍັງເພິ່ນເພີ່ມເດີ ບາງທີ ໂດຍ ໂດຍ ທາງຊ່ອຍກັນຢູ່ນະ. ເນາະ ດຽວຈັກໜ້ອຍຊິໂທກັບຫາລາວໃໝ່ກໍໄດ້ພີ່ນ້ອງເນາະ. ກະບາບຢູ່ພີ່ນ້ອງເນາະ ສຸດແຕ່ກະບາບລາວພີ່ນ້ອງເອີຍ. ຖ້າວ່າມີເງິນແບບຈັກກ້ອນເນາະ ຕິດໂຕຕິດຫຍັງກະຊິຊ່ອຍເພິ່ນຢູ່ຈັກເລັກຈັກນ້ອຍເນາະ. ນີ້ເຮົາກະບໍ່ມີພີ່ນ້ອງເອີຍ. ໂອ້ຍ ຄືລູກກະ ຄືຊ່ວງໜຶ່ງລູກລາວກະໄປມີຄອບຄົວໃໝ່ ແລ້ວກະຄືວ່າຈັ່ງໃດເນາະ ລູກເຕົ້າກະບໍ່ເບິ່ງບໍ່ຫຍັງປານໃດແດ່ນະ ລູກລາວກະຍັງນ້ອຍແດ່ຊີ້ນະ ເດັກນ້ອຍ. ຫຼາຍໆຄົນກະຄືຊິຈື່ໜ້າຈຳຕາໄດ້ເນາະພີ່ນ້ອງ ຖ້າ FC ແບບຜູ້ເຄີຍຕິດຕາມທາງບ່າວຕ້າ ແລະ ບ່າວແສນ ບ່າວຈິດ ແຕ່ກ່ອນໆນະ ເພາະວ່າແມ່ກົງນີ້ກະເປັນເຄສທາງບ່າວຕ້າ ບ່າວຈິດ ບ່າວແສນນີ້ແຫຼະ ເຄີຍເຂົ້າໄປຊ່ອຍພີ່ນ້ອງເນາະ. ຕໍ່ເຕີມເຮັດເຮືອນເຮັດຊານ ເຂົ້າຟືນເຂົ້າໄຟ ທາງບ່າວແສນເພິ່ນພີ່ນ້ອງເອີຍ. ຢູ່ບ້ານນາຂາມໄດ໋ພີ່ນ້ອງເນາະ ຢູ່ບ້ານນາຂາມ ເມືອງ ມັນຂຶ້ນຢູ່ກັບອາດສະພອນບໍ່ພີ່ນ້ອງ ຢູ່ຫັ້ນເນາະ ອາດສະພັງທອງ ອີ່ຫຍັງ ໜ້າຈະຍັງຂຶ້ນຢູ່ກັບອາດສະພັງທອງຢູ່ພີ່ນ້ອງເອີຍເນາະ. ບ້ານດົງນາຂາມ ເມືອງອາດສະພັງທອງ ແຂວງສະຫວັນນະເຂດ ມັນກະຂຶ້ນໄປທາງເຮືອນທາງບ້ານນ້ອງນ້ອຍແຫຼະ ລາວແຊັດຫຍັງມາອີກແຫຼະ. ໂດຍ ໂດຍ ເພິ່ນແຍກແຍະເອົາໃຫ້ ແຕ່ວ່າເພິ່ນໄດ້ກິນຢາແກ້ອັກເສບກ່ອນແຫຼະ. ຕອນນີ້ນະ ແມ່ກົງກຳລັງແລ່ນອອກໄປເບິ່ງຢືມເບິ່ງເງິນ ເພິ່ນໃຫ້ໄປເອໂກຢູ່ລາວເວດ ຢູ່ດົງຫີນ ໃຫ້ເອໂກເບິ່ງກ່ອນ ເພິ່ນເວົ້າ ຄັນວ່າເປັນໜິ້ວກະເພິ່ນຊິສົ່ງ ເພິ່ນວ່າຫາໄດ້ສົ່ງ ຄັນແມ່ກົງບໍ່ມີເງິນຈັກກີບ ແລ້ວຊິໄປຢືມມັນຄ່າເອໂກນີ້ ເພິ່ນວ່າ 200,000 ຄ່າເອໂກຢູ່ລາວເວດນະ ໝໍເພິ່ນບອກນະ ຖ້າວ່າເອໂກກາງຄືນນີ້ມັນເຈັບນັ້ນແຫຼະ. ກະແປະຖົງໜຽວຄວາມນີ້ແຫຼະໄປນຳນີ້ນະ. ຖ້າໄປຢືມເງິນນຳເຂົາໄດ້ 200,000 ແລ້ວ ອັນແມ່ກົງເອໂກແລ້ວ ແມ່ກົງຊິໂທຫາເດີ. ໂດຍ ໂດຍ ເຈົ້າໄປຜູ້ດຽວເຈົ້າເລີຍບໍ່ນີ້ ຫຼືວ່າແບບໃດ? ຄືເຫັນລຸກລົນຜູ້ດຽວ ສຽງຄຸກຄາກເຈົ້າ. ໃຫຍ່ເພິ່ນຢາກສົ່ງໂຮງໝໍເຊໂນນັ້ນແຫຼະ. ແຕ່ເພິ່ນຢາກສົ່ງໂຮງໝໍເຊໂນລາວວ່າເນາະ. ລາວໂທມາຫາບ່າວຕ້າ ແຊັດມາຫາບ່າວຕ້ານັ້ນກະສອງມື້ແຫຼະ ສອງມື້ສາມມື້ແຫຼະ. ແຕ່ວ່າຕອນນັ້ນນະ ລາວກໍຍັງບໍ່ໄດ້ເຈັບແຮງ ລາວກໍເຄີຍສົ່ງມາຢູ່ ບ່າວຕ້າກໍມີແຕ່ວ່າ ໂດຍເນາະ ຈັກຊິຊ່ອຍເຈົ້າຈັ່ງໃດເດ ກໍເຄີຍທັກບອກທາງຜູ້ຫຼັກຜູ້ໃຫຍ່ ຜູ້ທີ່ເຄີຍຊ່ອຍເຫຼືອເພິ່ນນັ້ນແຫຼະ ເພິ່ນກໍມີແຕ່ວ່າ ນີ້ແຫຼະ ເພິ່ນກໍເນາະ ເພິ່ນກໍຊ່ອຍສ່ຳທີ່ເພິ່ນຊ່ອຍໄດ້ຫັ້ນແຫຼະ ພີ່ນ້ອງເອີຍເນາະ. ນີ້ພາບທີ່ລາວສົ່ງມາໃຫ້ ກໍບໍ່ຕິບໍ່ທານເພິ່ນໃດ ຜູ້ເພິ່ນຊ່ອຍ ເພິ່ນກໍຊ່ອຍສ່ຳທີ່ກຳລັງຊັບ ສ່ຳທີ່ເພິ່ນຊ່ອຍໄດ້. ນີ້ຄືພາບເຮືອນລາວ ນ້ຳຖ້ວມພີ່ນ້ອງເອີຍເນາະ. ສະພາບເຮືອນຊານຕອນນີ້ເປັນໂບກເປັນຫຼຸມ ນ້ຳຈົນຖ້ວມໝົດແລ້ວ. ແຕ່ FC ຄືຊິຈຳ ຄືຊິຈື່ໄດ້ດອກພີ່ນ້ອງເນາະ. ເຮືອນລາວມັນຊິຢູ່ຫຼຸບໆ ຢູ່ໃນອັນໃກ້ກັບແຄມທົ່ງນາ ປ່າຜັກຂີ້ເຫຼັກນັ້ນແຫຼະພີ່ນ້ອງເອີຍ. ແມ່ນ້ອງນ້ອຍ ລູກລາວກໍນ້ອງນ້ອຍນີ້ແຫຼະ ນ້ອງຫຼ້ານ້ອຍເນາະ ລູກສາວລາວນະ ນ້ອງຫຼ້ານ້ອຍ. ແຕ່ວ່າຊ່ວງໜຶ່ງນະວ່າມີຄອບຄົວແລ້ວ ແຕ່ໄປຢູ່ນຳຜົວວ່ານະ ຊ່ວງໜຶ່ງນະ ແລ້ວໄປຢູ່ນຳຜົວພີ່ນ້ອງເນາະ. ກໍມີແຕ່ວ່າຂໍຄວາມຊ່ວຍເຫຼືອຈາກພໍ່ແມ່ພີ່ນ້ອງ FC ເນາະ ພີ່ນ້ອງເນາະ. ແລ້ວກໍເປັນຄອບຄົວໜຶ່ງທີ່ວ່າລຳບາກ ລຳບາກຢູ່ພີ່ນ້ອງເນາະ. ຖືວ່າຕອນນັ້ນກໍ ຕອນແລກລາວກໍເປັນແມ່ຮ້າງນະພີ່ນ້ອງເນາະ. ແມ່ຮ້າງລ້ຽງລູກສາມຄົນບໍ່ພີ່ນ້ອງເອີຍເນາະ. ຖ້າຈຳບໍ່ຜິດນີ້ມີນ້ອງຫຼ້ານ້ອຍ ແລ້ວກໍນ້ອງອີ່ຫຍັງອີກຜູ້ກາງ ແລ້ວກໍມີນ້ອງຊາຍອີກຜູ້ໜຶ່ງພີ່ນ້ອງເອີຍເນາະ ຖ້າຈຳບໍ່ຜິດເດ້. ບ່າວຕ້າກໍສຸດແຕ່ຢາກຊ່ອຍລາວພີ່ນ້ອງເນາະ. ນີ້ແຫຼະ ກໍວ່າດຽວຊິ ນີ້ແຫຼະ ຊ່ອຍບອກທາງທີມງານໃຫ້ພີ່ນ້ອງເນາະ ເພາະວ່າມັນກໍບໍ່ໄດ້ໄກກັບບ້ານນ້ອງນ້ອຍ. ແຕ່ວ່າມື້ອື່ນນີ້ ຖ້າວ່າບ່າວຕ້າບໍ່ຕິດທຸລະໄປຫາຜູ້ຫຼັກຜູ້ໃຫຍ່ເພິ່ນ ກໍບ່າວຕ້າກໍຊິຂຶ້ນໄປຢ້ຽມໄປຢາມຢູ່ພີ່ນ້ອງເນາະ. ອັນນີ້ຕິດທຸລະແດ່ມື້ອື່ນພີ່ນ້ອງເນາະ ຂໍໂທດຂໍອະໄພນຳ. ມີແຕ່ວ່າທາງທີມງານເຮົາເນາະ ຜູ້ໃດສະດວກ ຜູ້ໃດບໍ່ມີວຽກໄປທາງໃດກໍຂຶ້ນໄປຫາທາງແມ່ເພິ່ນແດ່ກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າບ່າວຈິດກັບບ່າວແສນນີ້ ບ່າວຕ້າບອກແລ້ວພີ່ນ້ອງເນາະ ຍັງແຕ່ທາງເຂົາອ້າຍເພິ່ນ. ບ່າວຈິດນີ້ຮູ້ແລ້ວ ບ່າວຈິດເນາະ ຮູ້ແລ້ວພີ່ນ້ອງເອີຍ. ກໍບໍ່ໃກ້ ກະບໍ່ໃກ້ບໍ່ໄກນະພີ່ນ້ອງເນາະ ກ່ອນຊິຮອດ ເລີຍທາງແວ່ບ້ານ ເລີຍທາງແວ່ຊິເຂົ້າບ້ານນ້ອງອຶ່ງ ນ້ອງຕັນ ພີ່ນ້ອງເອີຍເນາະ ບ້ານນັ້ນນະ ແຄມທາງຖະໜົນ ແຄມທາງໃຫຍ່ແຫຼະ ຂ້າມຫ້ວຍນັ້ນໄປກະແມ່ນ ເພາະວ່າຜູ້ໃຫຍ່ເພິ່ນເຄີຍຊ່ອຍ ທີ່ຜ່ານມາເພິ່ນກະເຄີຍຊ່ອຍເລື່ອງນ້ຳສ້າງບາດານແດ່ ພີ່ນ້ອງເນາະ ແລ້ວກະຕໍ່ເຕີມເຮືອນແດ່ ຕອນນັ້ນ ແລ້ວກະຄືຊື້ລົດຈັກແດ່ໃຫ້ນະ ແລ້ວກະເຂົ້າໄຟຟ້າແດ່ ພີ່ນ້ອງເນາະ. ຊ່ວງນັ້ນລາວກະຍັງຫາເງິນຫາຄຳໄດ້ຢູ່ ແມ່ກົງຫັ້ນນະ ລາວກະໄປເຮັດງານຢູ່ວຽງຢູ່ຫຍັງ ລາວກະຍັງໄປເຮັດງານໄດ້ຢູ່ຊ່ວງນັ້ນ. ແຕ່ຊ່ວງໜຶ່ງນະ ລາວກັບຂຶ້ນມາ ລາວກະເຄີຍຕິດຕໍ່ມາຫາບ່າວຕ້າຢູ່ ຊ່ວງໜຶ່ງກະເລື່ອງໄຟຟ້ານີ້ ພີ່ນ້ອງເນາະ ແລ້ວກະຈົບໄປແລ້ວເລື່ອງນີ້. ແລ້ວບາດນີ້ລາວກະເຈັບອ່ອນໆແອດໃນກະຕົນກະໂຕ ມີມື້ນີ້ແຫຼະ ມີມື້ກີ້ນີ້ແຫຼະເນາະ ລາວໂທມາແບບຮ້ອງໄຫ້ຟູມຟາຍເລີຍນະ ລາວເຈັບ ລາວປວດ ມັນໜ່ວງຫັ້ນນະ ໃຫ້ຄິດຊະວ່າແບບເຮົາເຈັບແຫຼະ ເຮົາປັດສະວະບໍ່ອອກ ຫຼືວ່າເຮົາຂັບຖ່າຍບໍ່ອອກ ອັນນັ້ນແຫຼະ ມັນແບບ ໂອ້ ປວດກິ້ວທໍລະມານສ່ຳໃດຊີ້ນະ ໂອ້ ລາວຈົນສັ່ນ ລາວໄຫ້ວ່າເນາະ ວ່າ ກະໂອເຄ ໂອເຄ ວ່າດຽວເຮົາຊິ ນີ້ແຫຼະ ທາງທີ່ຊ່ອຍເຈົ້າໄດ້ກະຄື ຊຸມເຮົາເຄີຍເຮັດນີ້ແຫຼະວ່າເນາະ ກັບຖ່າຍຄລິບຖ່າຍຫຍັງສຳພາດ ຖາມຂ່າວຄາວເບິ່ງນີ້ແຫຼະ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກະດີມຸກດີໃຈນຳ ພີ່ນ້ອງເອີຍເນາະ. ລາວກະຍັງແລ່ນເຕັ້ນແລ່ນຢືມເງິນຢູ່ ພີ່ນ້ອງ ຕອນນີ້ 200,000 ລາວວ່າ ຍັງແລ່ນຢືມເງິນຢູ່ 200,000 ຖ້າມີເງິນໃນບັນຊີກະຊິໂອນໄປໃຫ້ລາວຢູ່ດອກ ພີ່ນ້ອງເນາະ. ບ່າວຕ້າກະ ໂອ້ຍ ຊີ້ແຫຼະ ບັດຍາມອັດຕະຂັດ ຍາມຄັບຂັນບໍ່ມີກະບໍ່ມີລະ ພີ່ນ້ອງເນາະ. ເບິ່ງເງິນໃນບັນຊີກະຈັກຍັງເທົ່າໃດ ເອົາເບິ່ງກ່ອນ ພໍແຕ່ໄດ້ໃຫ້ມັນຄ້າງໃນຕູ້ ATM ນະ ພີ່ນ້ອງ ໃນບັດ ພໍເພິ່ນບໍ່ຕັດ ເຫຼືອ 78,152 ກີບ ພີ່ນ້ອງເນາະ. ແຕ່ວ່າມີຈັກສີ່ຫ້າແສນຕິດໃນບັນຊີກະຊິໂອນເຂົ້າໃຫ້ລາວຢູ່ດອກເນາະ. ມີແຕ່ວ່າຈັ່ງໃດກະສູ້ໆເດີເນາະ ສູ້ໆ ສູ້ໆ ເປັນກຳລັງແຮງໃຈໃຫ້ ເຮັດໄດ້ ມີແຕ່ໄດ້ຂຶ້ນໄປຫານ້ອງນ້ອຍ ແລ້ວກະຊິແລ່ນໄປອັບເດດອາການ ໄປຢ້ຽມໄປຢາມລາວຢູ່ ພີ່ນ້ອງເນາະ. ຄືລາວຂໍຄວາມຊ່ວຍເຫຼືອລາວກະໄດ້ ພີ່ນ້ອງເອີຍ ເຮັດຈັ່ງໃດເນາະ ຫາວິທີໃດ ບຸນໃຜບຸນມັນໃດ ພີ່ນ້ອງເອີຍເນາະ ຊ່ວງບັດບັ້ນຂອງໃຜຂອງມັນໃດ. ເພາະວ່າບ່າວຕ້າໄປ ຈັ່ງໃດ ໄປສຳພາດ ໄປຖ່າຍເນາະ ຄລິບໃນການຊ່ວຍເຫຼືອຄົນກະຫຼາຍຜູ້ຫຼາຍຄົນຫຼາຍເຄສ ພີ່ນ້ອງເອີຍ. ມັນກະບາງເຄສກະໄດ້ຮັບການຊ່ວຍເຫຼືອ ບາງເຄສກະບໍ່ໄດ້ຮັບການຊ່ວຍເຫຼືອ ພີ່ນ້ອງເນາະ. ມັນກະເປປົນກັນໄປ ບຸນໃຜບຸນມັນ ຄືບ່າວຕ້າວ່າແຫຼະ ພີ່ນ້ອງເອີຍ. ເພາະວ່າທາງຜູ້ຫຼັກຜູ້ໃຫຍ່ ຜູ້ເພິ່ນທີ່ເຄີຍຊ່ອຍລາວນີ້ ບ່າວຕ້າເຊື່ອວ່າ ຖ້າວ່າເພິ່ນຍັງຕິດຕາມ ເພິ່ນຍັງເບິ່ງຍັງຊົມຢູ່ນີ້ ເພິ່ນຕ້ອງເຫັນ ແລ້ວກະເພິ່ນກະໜ້າຈະເຫັນອົກເຫັນໃຈລາວ ພີ່ນ້ອງເນາະ ຫຼືວ່າລາວຍັງມີເຟສມີລາຍຕິດຕໍ່ຫຍັງນຳເພິ່ນໄດ້ ເພາະວ່າຊ່ວງໜຶ່ງນະ ບ່າວຕ້າເອົາເຟສເອົາຫຍັງໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນຫຍັງຮຽບຮ້ອຍແລ້ວນະ ພີ່ນ້ອງເນາະ. ທາງຜູ້ຫຼັກຜູ້ໃຫຍ່ຫຍັງເພິ່ນໃຫ້ໄປຮຽບຮ້ອຍແລ້ວ ເພິ່ນຄຸຍກັນເອງແລ້ວ ພີ່ນ້ອງເອີຍເນາະ. ວ່າດຽວນີ້ບ່າວຕ້າກະບໍ່ໄດ້ໄປດົນແລ້ວ ພີ່ນ້ອງ ເປັນປີສອງປີແລ້ວ ເລີຍບໍ່ຮູ້ເປັນແນວໃດ. ໂອ້ຍ ນີ້ພີ່ນ້ອງເນາະ ຊື່ເຟສລາວ. ຄັນວ່າມີຜູ້ໃດຢາກຕິດຕໍ່ສ່ວນໂຕນະ ເບິ່ງວ່າ ດຽວຊິຈ້ຳໃຫ້ໂຟກັສກ່ອນ. ໃສ່ລະ ຫຼືວ່າໜ້າໂທລະສັບບ່າວຕ້າຮຸ່ງຂຶ້ນໄປບໍ່? ດຽວຊິມອນລົງ. ໂອ້ຍ ກ້ອງກະໄດ້ ສັດຊິແມ່ນເຈົ້າ ຫົວມົວແມ່ເມຍ ໄດ້ເອັດ ໄດ້ໂທລະສັບລຸ້ນດີໆ ລຸ້ນເອັດ ລຸ້ນຫຍັງ ຄືຊິຄັກ. S24 Ultra ບໍ່ ເຫັນເຂົານ້ອງໆເພິ່ນໃຊ້. ເບິ່ງໆ ອ່ານໃຫ້ກະໄດ້ພີ່ນ້ອງເນາະ. ດຽວ FC ຊິລຳຄານເດ້ນີ້. ເຈັບເພາະລັກ ອີກສັກພັກກໍລືມວ່າຊັ້ນ ຢ່າຫຼອກໃຫ້ລັກວ່າຊັ້ນເນາະ. ເອົ້າ ດຽວບ່າວຕ້າຊິຂຶ້ນຊື່ເຟສບຸກລາວໃຫ້ກໍໄດ້ກັນພີ່ນ້ອງເນາະ ຢ້ານວ່າຢາກໂທຖາມຂ່າວຖາມຂ່າວດ້ວຍຕົນເອງພີ່ນ້ອງເນາະ. ເພາະວ່າບ່າວຕ້ານັ້ນຢາກໃຫ້ລາວໄດ້ຮັບການຊ່ວຍເຫຼືອນະພີ່ນ້ອງເນາະ ກະບາບລາວ ກະບາບລາວອີ່ຫຼີ. ເພາະວ່າເພິ່ນກະຂໍຄວາມຊ່ວຍເຫຼືອມາຊີ້ນະ ບັດເຮົາໃນນາມເປັນສະພານບຸນກະຈັກຊິຊ່ອຍເພິ່ນແນວໃດ. ກະມີແຕ່ແນວນີ້ແຫຼະພີ່ນ້ອງເອີຍ. ເພາະວ່າເຮົາເອງກະບໍ່ແມ່ນຊິວ່າມີເງິນມີຄຳຮັ່ງມີດີໄດ້ນະພີ່ນ້ອງເນາະ ຂໍພຽງແຕ່ວ່າເນາະ ເຮັດຄລິບນີ້ແຫຼະ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍໃຫ້ເປັນສະພານບຸນໃຫ້ກະໄປພີ່ນ້ອງເອີຍ. ແຕ່ຈັ່ງວ່າ ໂອ້ຍ ຂໍໃຫ້ລາວເນາະ ໄດ້ຮັບການຊ່ວຍເຫຼືອພີ່ນ້ອງເອີຍ. ແມ່ນກະທັ່ງເງິນ 200,000 ລາວກະແລ່ນ ຍັງແລ່ນຫາຢືມເງິນຢູ່. ບໍ່ ລູກຊາຍຂັບລົດ. ໂອ້ ລາວໄປກັບລູກຊາຍແຫຼະພີ່ນ້ອງເນາະ. ໂດຍ ໂດຍ ເດີນທາງປອດໄພເດີ. ໂຊກດີ ໂຊກດີ ສູ້ໆ ເຊົາໄວໆ. ບອກບ່າວຈິດກັບບ່າວແສນເພິ່ນແລ້ວເດີ. ບອກເພິ່ນແລ້ວ ແລ້ວກະດຽວຊິບອກຫຼາຍໆຄົນດອກ. ລາວຈົນນົບມືໃສ່ເດ້ ບໍ່ແມ່ນເນາະ ລາວຖ່າຍເອົາ ລາວບໍ່ທັນພີ່ນ້ອງເອີຍ. ລາວຈົນນົບມືໃສ່ ຂໍແລ້ວ ບ່າວຕ້າເອີຍ ຊ່ອຍແມ່ແດ່ ລາວວ່າເນາະ ຊ່ອຍແມ່ແດ່. ໂອ້ຍ ວ່າເຮັດແນວໃດ ຍາມເຈັບຍາມເປັນເວີຍ. ເອົາ ມີແຕ່ປະມານນີ້ແຫຼະພີ່ນ້ອງເນາະ ກໍຝາກພໍ່ແມ່ພີ່ນ້ອງເຂົ້າໄປເບິ່ງໄປຊົມເນາະ. ແລ້ວກໍຖ້າວ່າບໍ່ຄັກບໍ່ແນ່ຈັ່ງໃດກໍຢາກຕິດຕໍ່ຫາລາວກໍ ດຽວບ່າວຕ້າຊິຂຶ້ນຊື່ເຟສໃຫ້ເນາະ. ແຕ່ FC ຜູ້ທີ່ເພິ່ນເຂົ້າມາຕິດຕາມນຳຫຼັງນີ້ ຄືຊິບໍ່ຮູ້ນະ ຄືຊິບໍ່ຮູ້ຈັກລາວ ແຕ່ວ່າ ເພາະວ່າບ່າວຕ້າກໍເຄີຍໄປຖ່າຍຄລິບ ເຄີຍຖ່າຍຫຍັງລາວນີ້ກໍແຕ່ປີທີ່ແລ້ວພີ່ນ້ອງເນາະ. ປີນີ້ກໍຍັງແທບຊິບໍ່ໄດ້ໄປເລີຍນະ ປີນີ້ແມ່ນລະ ບໍ່ໄດ້ເຂົ້າຫາລາວດົນລະພີ່ນ້ອງເນາະ. ກໍມາແຈ້ງພີ່ແຈ້ງນ້ອງ ຂໍຄວາມຊ່ວຍເຫຼືອປະມານນີ້ແຫຼະເດີພີ່ນ້ອງເດີເນາະ. ຫາກວ່າເພິ່ນມີບຸນວາສະນາ ກໍໄດ້ຮັບການຊ່ວຍເຫຼືອກໍສາທຸເນາະ ດີມຸກດີໃຈນຳ ແລ້ວກໍຝາກພໍ່ແມ່ພີ່ນ້ອງ FC ຜູ້ທີ່ວ່າສົງສານເນາະ ຖ້າຢາກຊົດຢາກຊ່ອຍລາວພີ່ນ້ອງເອີຍເນາະ ທາງບ່າວຕ້າກໍຍິນດີເປັນສະພານບຸນໃຫ້ ຫຼືວ່າບໍ່ສະດວກທາງບ່າວຕ້າ ທາງບ່າວຈິດ ບ່າວແສນ ທາງທີມງານເຂົາ ອ້າຍເພິ່ນທາງໃດກໍແລ້ວແຕ່ພີ່ນ້ອງເນາະ ຂໍພຽງແຕ່ລາວໄດ້ຮັບການຊ່ວຍເຫຼືອ ທາງບ່າວຕ້າກໍດີໃຈແລ້ວເນາະ. ກໍເປັນອີກໜຶ່ງກະບອກສຽງທີ່ສື່ອອກໃຫ້ທາງຜູ້ຫຼັກຜູ້ໃຫຍ່ ຫຼືວ່າ FC ຜູ້ທີ່ເພິ່ນໃຈບຸນສຸນທານເນາະ ຢາກເຮັດບຸນ ຢາກຊົດຢາກຊ່ວຍເພື່ອນມະນຸດດ້ວຍກັນເນາະ. ກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ເພິ່ນຊື່ແມ່ກົງ ຢູ່ບ້ານດົງນາຂາມ ເມືອງອາດສະພັງທອງ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ຕອນນີ້ເພິ່ນກຳລັງແລ່ນເລື່ອງຢູ່ໂຮງໝໍດົງເຫັນ ເພິ່ນທໍລະມານເຈັບປວດໃນນີ້ແຫຼະ ເພິ່ນປັດສະວະ ຖ່າຍໜັກຖ່າຍເບົາບໍ່ໄດ້ວ່າຊັ້ນເນາະ. ໂອ້ ພີ່ນ້ອງເອີຍ ເອົ້າ ຂໍໃຫ້ຄຸນພະຄຸນເຈົ້າຄຸ້ມຄອງເພິ່ນດີເຊົາໄວໆເດີເນາະ ແລ້ວກະຢືມເງິນຢືມຄຳ ກໍຂໍໃຫ້ມີຜູ້ຫຼັກຜູ້ໃຫຍ່ ຂໍໃຫ້ມີຊາວບ້ານພໍ່ແມ່ພີ່ນ້ອງໃຫ້ຢືມເນາະ ຂໍໃຫ້ໄດ້ໄປຮັກສາໃຫ້ດີໃຫ້ເຊົາເນາະ ກະບາບພີ່ນ້ອງເອີຍ ເຈັບທໍລະມານແທ້ໃດເນາະ. ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍພີ່ນ້ອງ.